ຈັບກູແນ່ ບໍ່ວ່າແນວນີ້. ນີ້ແມ່ນບໍ່ແມ່ອອກເດີ? ອັນນີ້ລະເພິ່ນຈັ່ງວ່າບໍ່ໃຫ້ຍຶດ ບໍ່ໃຫ້ຍຶດໝັ້ນຖືໝັ້ນໃນຮູບອັນນີ້ ເພາະວ່າເປັນຂອງບໍ່ທ່ຽງ ແມ່ອອກ. ເພິ່ນໄປຕາມເພງ ເພິ່ນວ່າເຈົ້າຊິບົວລະບັດມັນສ່ຳໃດກະຢ່າ ຮູບນີ້ ເຈົ້າຊິຫາຂອງດີໆມາໃຫ້ມັນກິນກໍຕາມ ມັນຮ້ອນ ພາມັນອາບນ້ຳສະບູນ ຫຼືວ່າແນວຊຸດີໆ ລາຄາເທົ່າໃດພວກເຈົ້າຊື້ມາຊຸ ມັນກໍຍັງບໍ່ທົນຄວາມເຖົ້າຄວາມແກ່ຢູ່ ແມ່ອອກ. ອັນນີ້ຄືຄວາມຈິງເດ້ນີ້ເດີ ສັດຈະທຳຄືຄວາມຈິງ ນີ້ ນີ້ ຕົວນີ້ແຫຼະ. ບາດນີ້ຮູບອັນນັ້ນນັບຖືອັນຍຶດໃນຮູບ ບາດນີ້ຮູບຍຶດໃນນາມ ບາດນີ້ ຄືເວທະນາ ຍຶດໃນເວທະນາ ຄວາມສຸກ ຄວາມທຸກ ຄວາມເສີຍໆ. ຈັກລ້ານ? ຄັນວ່າ ໂອ້ ຫຼາຍລ້ານ ມີຄວາມສຸກກໍມາເສຍ ຫົວ ດີໃຈ ມີຄວາມທຸກ ໂອ້ ອັນນີ້ບໍ່ໄດ້ເຂົ້າໃຈປານໃດເລື່ອງ ອັນນີ້ວ່າເພິ່ນວ່າຍິນດີຍິນຮ້າຍ ບໍ່ໄດ້ເພາະ ບໍ່ໄດ້ເຂົ້າໃຈປານໃດເລື່ອງຂອງ ອັນນີ້ເວທະນາ ຄວາມຮູ້ສຶກ ແຕ່ລະມື້ແຕ່ລະວັນເຮົາຮູ້ສຶກແນວໃດ ເພິ່ນຮ້ອງວ່າເວທະນາເດີແມ່ອອກເດີ. ຂັນຕົວທີໜຶ່ງ ຂັນທີໜຶ່ງຄືຮູບ ຂັນຕົວທີສອງຄືເວທະນາ ບາດນີ້ຂັນຕົວທີສາມຄືຫຍັງ? ຄືສັນຍາ. ສັນຍານັ້ນແມ່ນຫຍັງແມ່ອອກ? ສັນຍານີ້ຄືຄວາມຈື່ຄວາມຈຳເຮົານີ້ລະ. ນັບຕັ້ງແຕ່ມື້ເກີດມາແຕ່ເປັນເດັກນ້ອຍ ພຸ້ນຍັງພໍ້ໂຕນນ້ຳ ຕະກີ້ຍັງຈື່ຢູ່ ໂຕນນ້ຳເຊເດ້ ຕະກີ້ຂຶ້ນຕົ້ນໄມ້ ຕົ້ນສະເພາະມັນສູງ ໂດດລົງ ຜູ້ຍັງພໍ້ຍັງຈື່ຢູ່. ອັນນີ້ແຫຼະສັນຍາເດີແມ່ອອກເດີ. ອັນນີ້ຄືຄວາມຈື່ຄວາມຈຳ ບໍ່ແມ່ນໃນສັນຍາ ເອົາກັນ ເຊັນເອົາກັນ ບໍ່ແມ່ນ. ອັນນີ້ສັນຍາຄືຄວາມຈື່ຄວາມຈຳ ຕັ້ງແຕ່ມື້ເກີດມາຈົນຮອດປັດຈຸບັນນີ້ເນາະ. ອັນນີ້ເຮົາກໍຍຶດໃນສັນຍາ ຍຶດໄດ້ຈັ່ງໃດ? ຕົວນີ້ກໍບໍ່ທ່ຽງ ເພາະວ່າຖ້າເຮົາສິ່ງເຫຼົ່ານັ້ນມັນຜ່ານໄປແລ້ວເນາະ. ເພາະວ່າເພິ່ນຈັ່ງເວົ້າວ່າ ໃຫ້ເຮົາຢູ່ໃນປັດຈຸບັນນີ້ອອກ ຄືສັນຍານີ້ມັນກໍເປັນອະດີດໄປແລ້ວ ແມ່ນບໍ່ວ່າ ເຮົາຊິໄປຍ້ອນມາໄດ້ບໍ່? ຈະໃຫ້ກູນີ້ໜຸ່ມຄືນຄືເກົ່າໄດ້ບໍ່? ມັນບໍ່ໄດ້. ມາເຫັນແຕ່ຮູບ ໂອ້ຍ ຕະກີ້ເນາະ ກູນີ້ກໍບໍ່ໄດ້ຂີ້ຮ້າຍປານໃດນີ້ ຕະກີ້ ມາຄູ່ມື້ນີ້ ຊ່ຳມາຄືວ່າໂຮມແທ້ ເພາະວ່າມັນຄືນບໍ່ໄດ້ ໄປອອກ ມັນເປັນອະດີດໄປແລ້ວ. ສະນັ້ນພະພຸດທະເຈົ້າເພິ່ນຈຶ່ງບອກເວົ້າວ່າ ໃຫ້ຢູ່ໃນປັດຈຸບັນນີ້ດີທີ່ສຸດ. ເຖິງວ່າເຈົ້າຊິສ້າງບາບສ້າງກຳມາຫຼາຍກໍຕາມ ແຕ່ວ່າບໍ່ໃຫ້ເຈົ້າໄປຄິດນຳສິ່ງເຫຼົ່ານັ້ນ ເພາະມັນເປັນອະດີດແລ້ວ. ເຮົາທຳຫຍັງບໍ່ໄດ້ ເຮົາເຮັດຫຍັງບໍ່ໄດ້ ມາຢູ່ໃນປັດຈຸບັນ ທຳໃຫ້ປັດຈຸບັນນີ້ໃຫ້ດີທີ່ສຸດ. ອັນນັ້ນຄືເປັນສິ່ງປະເສີດເລີດລ້ຳເດີ ແມ່ທົບ ແມ່ຊົມເດີ. ຖ້າເຮົາເຮັດໄດ້ເນາະ. ບາດນີ້ຄືຫຍັງ? ຍຶດໃນໃສອີກບາດນີ້? ຍຶດໃນສັງຂານ. ສັງຂານໃນທີ່ນີ້ເວົ້າເລື່ອງການປຸງແຕ່ງເດ້ ບໍ່ແມ່ນຮ່າງກາຍເດີ. ສັງຂານນີ້ຄືຄວາມຄິດແມ່ອອກ ຄວາມຄິດ ຄວາມຫາ ຄິດດີ ຄິດຊົ່ວ. ສັງຂານນີ້ກໍມັນບໍ່ເປັນຕາຍຶດມັນດອກ. ເຈົ້າຊິຍຶດມັນໄດ້ບໍ່? ຄວາມຄິດຂອງເຈົ້ານີ້ ເຈົ້າບອກມັນວ່າ ກູນີ້ຊິຄິດແຕ່ແນວດີໆ ແນວຊົ່ວກູບໍ່ຄິດ ບອກມັນໄດ້ບໍ່ແມ່ອອກ? ມີບໍ່ແມ່ອອກມານີ້ ຄິດແຕ່ແນວດີ ແນວຊົ່ວບໍ່ໄດ້ຄິດຈັກເທື່ອ. ແມ່ອອກວັນຈະສູງເຮົາມີບໍ່? ອັນນີ້ຈະບອກກໍວ່າບໍ່ ມັນເລືອກບໍ່ໄດ້ແມ່ອອກ. ຄວາມຄິດຂອງເຮົາມັນຢູ່ໃນສະໝອງ ໃນຈິດໃນໃຈເຮົາ ມັນຄິດ ນອນມືຫງາຍກາຍໜ້າຜາກ ຄິດໄປແລ້ວ ຄິດໄປນຳລູກຜູ້ນັ້ນ ຄິດໄປນຳຜູ້ດີ ຄິດໄປນຳຜູ້ຊົ່ວ. ນີ້ ບັດນີ້ເຈົ້າພໍ່ເພິ່ນປັກໃຫ້ໄດ້ ເຈົ້າພໍ່ໃຫຍ່ກັນເນາະ. ບັດນີ້ກໍຮອດວິນຍານເນາະ. ອັນນີ້ແຫຼະ ຂັ້ນທີຫົກເນາະ ກໍຄື